ສະບາຍດີທຸກຄົນເນາະ ສະບາຍດີໝູ່ເພື່ອນເນາະ. ມື້ນີ້ເຮົາຊິພາທຸກຄົນມາປັບແຕ່ງທອກບານັ້ນເອງເນາະ ທອກບາໂຕນີ້ເນາະ ນີ້ເນາະ ນີ້ເນາະ ທອກບາໂຕນີ້ເນາະ ນີ້ເນາະ ນີ້ເນາະ ນີ້ທອກບາໂຕນີ້ ເຮົາຊິໃຫ້ມັນຢູ່ທາງຂ້າງເນາະ ຫຼືວ່າຢູ່ທາງເທິງກໍໄດ້ເນາະ ວ່າເຮົາຊິເຮັດແບບໃດເນາະ. ກ່ອນອື່ນໝົດເນາະ ກ່ອນຊິເຂົ້າໄປເບິ່ງວິທີການເຮັດນີ້ເນາະ ເຮົາກໍຝາກທຸກຄົນກົດໄລ ກົດແຊ ກົດຕິດຕາມຊ່ອງຂອງເຮົາແດ່ເດີເນາະ ເພື່ອເປັນກຳລັງໃຈໃນການເຮັດຄລິບເນາະ. ອັນນີ້ເຮົາແນະນຳສຳລັບຄົນທີ່ວ່າຍັງບໍ່ທັນຮູ້ ແຕ່ວ່າຄົນທີ່ຮູ້ແລ້ວ ເຮົາກໍຕ້ອງຂໍອະໄພນຳເນາະ ເພາະວ່າເຮົາກໍເຮັດພໍເປັນແນວທາງໃຫ້ລຸ້ນນ້ອງ ຫຼືວ່ານັກຮຽນທີ່ກຳລັງສຶກສາເລື່ອງງານ ວຽກງານຄອມພິວເຕີນັ້ນເອງເນາະ ຫຼືວ່າພະນັກງານຫ້ອງການທີ່ຍັງບໍ່ທັນລົງເລິກກ່ຽວກັບຄອມພິວເຕີນັ້ນເອງເນາະ. ດຽວເຮົາມາເບິ່ງນຳກັນເລີຍເນາະ. ກ່ອນອື່ນເຮົາມາຄລິກຂວາທີ່ເນາະ ຄລິກຂວາເນາະ ຄລິກຂວາເບິ່ງເມົາເນາະ ສັງເກດເມົາເນາະ ຄລິກຂວາທີ່ທອກບາເນາະ ທອກບາ ແລ້ວເຮົາເລືອກ Property ເນາະ. ບໍ່ຮູ້ວ່າຊິຖືກຫຼືຜິດເນາະ ເພາະວ່າຂ້າພະເຈົ້າກໍບໍ່ເກັ່ງເລື່ອງພາສາເດ້ ນີ້ເນາະ. ນີ້ເຮົາແຄ່ມາປ່ຽນເນາະ ໂຕນີ້ມັນເປັນບັດຕອນນີ້ເນາະ ມັນເປັນບັດຕອນທາງລຸ່ມເນາະ ດຽວເຮົາຊິໃຫ້ມັນຢູ່ທາງຂ້າງເນາະ ທາງຂ້າງເຮົາກໍເລືອກວ່າ Left Right ເນາະ ນີ້ເນາະ ເລືອກ Right ກໍໄດ້ເນາະ. ນີ້ເຮົາໄດ້ກົດ Apply ເນາະ ຊຸຢ່າງ Apply ເນາະ ນີ້ເນາະ ມັນຈະມາຢູ່ທາງຂ້າງແລ້ວເນາະ ນີ້ເນາະ ນີ້ເນາະ ມັນຈະມາຢູ່ທາງຂ້າງເລີຍເນາະ. ຄັນເຮົາເລືອກໃຫ້ມັນຢູ່ທາງເທິງ ຊຸຢ່າງທາງເທິງ ເຮົາກໍເລືອກ Top ເນາະ ນີ້ເນາະ Start Menu ມັນກໍຢູ່ທາງເທິງແລ້ວເນາະ ນີ້ເນາະ ນີ້ມັນຢູ່ທາງເທິງເນາະ. ເຮົາຊິເລືອກມັນຢູ່ທາງລຸ່ມຄືເກົ່າເນາະ ເຮົາກໍຄລິກຂວາຄືເກົ່າ ບໍ່ຄລິກຂວາກໍໄດ້ ເຮົາເລືອກຕົວນີ້ເລີຍເນາະ ນີ້ ບັດຕອນເນາະ ເຮົາກໍກົດ Apply ເນາະ ນີ້ມັນຈະເປັນ ມັນຢູ່ທາງລຸ່ມຄືເກົ່ານັ້ນເອງເນາະ ເຫັນເນາະ. ນີ້ເນາະ ງ່າຍໆເນາະພີ່ນ້ອງເນາະ ສຳລັບວິທີການປັບແຕ່ງທອກບານັ້ນເອງ ເມນູເນາະ ເມນູສະຕາດນັ້ນເອງເນາະ ໃຫ້ມັນຢູ່ທາງຂ້າງທາງຫຼັງເນາະ ອີງຕາມແບບວ່າເຮົາປັບແຕ່ງໃຫ້ມັນດູດີ ແບບໜ້າເບິ່ງໜ້າຫຼິ້ນວ່າຊັ້ນຊະເນາະ. ສຳລັບວິທີການປັບແຕ່ງທອກບາໃຫ້ມັນຢູ່ທາງຊ້າຍຂວາ ຫຼືວ່າຢູ່ເທິງຢູ່ລຸ່ມເນາະ ມາຮອດນີ້ກໍສິ້ນສຸດລົງເນາະ. ຝາກທຸກຄົນຕິດຕາມຊ່ອງຂອງເຮົາແດ່ເດີເນາະ ເພື່ອເປັນກຳລັງໃຈໃນການເຮັດຄລິບເນາະ. ເຈີກັນໃໝ່ EP ໜ້າເນາະ ຂອບໃຈເນາະ.